ດຽວລຸຍເຂົ້າໄປຕະກ້າກ່ອນໜ້ອຍໜຶ່ງ. ອຶບ ໂອ້ຍ ໂອ້ ແລ້ວໃຜດຳບາດນີ້? ສາມຄົນນີ້ແຫຼະ. ອໍ ຫຼົກເອງ ດຳເອງ. ດຳສອງມື. ຄືບໍ່ຊວນອ້າຍບ່າວມາຫຼົກຊ່ອຍ ມາດຳຊ່ອຍ? ຮະ? ຊວນໃຜ? ຊວນຜູ້ບ່າວມາຫຼົກຊ່ອຍ. ໂອ້ຍ ບໍ່ມີຜູ້ບ່າວ. ໂອ້ ຊວນອ້າຍບ່າວແມ່ມາຫຼົກນີ້ ຊວນຜູ້ບ່າວເອື້ອຍນຳ ຜູ້ບ່າວນ້ອງນຳ. ໂອ້ຍ ເຂົາບໍ່ລົງທຶນຫຼົກນຳດອກ ເນາະ. ມີແຕ່ມື້ລະແສນ ຄົນດຽວ. ຊື່ຫຍັງເກາະ? ທຶກ. ທຶກ. ໂດຍ ເປັນເອື້ອຍພູທິດນ້ອງວັນບໍ? ໂດຍ. ໂຕນີ້ເຂົ້າຫຍັງຊະ? ເອົາ ຢ້ານໂຕນີ້ກັບໂຕນີ້ ຢ້ານມັນລົງດິນດຽວລະ. ດິນໃຜຊະໂຕນີ້? ກາມັນແນວຕ່າງຫາກ. ບັນຍາກາດດີຂະໜາດພີ່ນ້ອງເອີຍ ຢູ່ບ້ານແຕນ. ຝົນກຳລັງມາເລີຍພີ່ນ້ອງ. ດຽວຫາບ່ອນຫຼົບຝົນກ່ອນ. ສະບາຍດີທ່ານຜູ້ຊົມ ສະບາຍດີທ່ານຜູ້ຊົມ ພົບກັບບ່າວເຕັງຄຳນາກາຍເນາະ. ບ່າວເຕັງຄຳກະມື້ນີ້ວ່າຈະມາຫານ້ອງວັນ ແຕ່ວ່ານ້ອງວັນໄປນາ ບໍ່ຮູ້ວ່ານານ້ອງວັນຢູ່ໃສ. ດຽວຈະຕາມຫານາຂອງນ້ອງວັນກ່ອນ ແຕ່ວ່າຕອນນີ້ອຸປະສັກຂອງບ່າວເຕັງຄຳກໍຄື ນີ້ພີ່ນ້ອງເອີຍ ຝົນຟ້ານີ້ແຫຼະ. ຕອນນີ້ຝົນກຳລັງຕົກເລີຍຕອນນີ້ຮະ ບໍ່ຮູ້ວ່າຈະໄປຫານ້ອງວັນໄດ້ຢູ່ໃສເນາະ. ດຽວເຮົາຊິຕິດຕາມເບິ່ງວ່ານານ້ອງວັນຢູ່ໃສ ຫຼືວ່າຢູ່ແຈນັ້ນບໍ່ເນາະ. ດຽວເຮົາຈະໄປຖາມເບິ່ງບ່ອນເພິ່ນດຳນາຢູ່ເນາະວ່າ ນານ້ອງວັນຢູ່ໃສ. ດຽວຕິດຕາມເບິ່ງນຳກັນພີ່ນ້ອງເອີຍ. ກະຍາມຝົນຍາມຟ້າເນາະ ກະບໍ່ຕິດອກ ເພາະວ່າເຮົາມາໃນຊ່ວງລະດູຝົນ ຝົນກະຕົກຢູ່ແລ້ວ. ດຽວເຮົາຊິຕິດຕາມເບິ່ງນານ້ອງວັນພີ່ນ້ອງ ດຽວຕິດຕາມເບິ່ງນຳກັນ. ສະບາຍດີອ້າຍ. ນານາງວັນບ່ອນເຮືອນຢູ່ນີ້ຫັ້ນນະ ຢູ່ທາງໃດເກາະນາເຂົາເຈົ້າ? ວັນ. ໂດຍ. ເຂົ້າໄປທາງນີ້ບໍ? ໄປທາງພຸ້ນ. ລົດຈັກໄປໄດ້ເນາະ? ຈັກໄປບໍ່ໄດ້ນະ. ມີແຕ່ໄປຈອດເນາະ. ອໍ ໄປຈອດຫັ້ນລະຍ່າງໄປພຸ້ນ. ໂດຍ ໂດຍ ໂດຍ. ໄປພີ່ນ້ອງ ດຽວໄປເບິ່ງທາງນັ້ນ ເພາະວ່າໜ້າຈະຢູ່ທາງພຸ້ນພີ່ນ້ອງເອີຍ. ດຽວເຮົາໄປຕາມເບິ່ງ ເພາະວ່າຕາມທີ່ນ້ອງບອກນີ້ກະໜ້າຈະຢູ່ຈຸດພຸ້ນແຫຼະ. ມີເສັ້ນທາງເຂົ້າໄປຢູ່ ດຽວຕິດຕາມເບິ່ງນຳກັນພີ່ນ້ອງເອີຍ. ໜ້າຈະເຂົ້າເສັ້ນນີ້ເນາະ. ດຽວເຮົາແຊັດຖາມເບິ່ງນ້ອງວັນກ່ອນພີ່ນ້ອງ ວ່າແມ່ນເຮືອນຫຼັງນີ້ບໍ່ເນາະ. ເພິ່ນວ່າມີເຮືອນດິນ ເຮືອນດິນກະເຫັນແຕ່ເຮືອນຫຼັງນີ້ເນາະ. ດຽວຖ່າຍໃຫ້ນ້ອງວັນເບິ່ງກ່ອນ. ທາງມັນເປັນໂພນເພິ່ນວ່າເນາະ. ເຮົາກໍບໍ່ຮູ້ວ່ານານ້ອງຢູ່ຈຸດໃດ ເຮົາບໍ່ເຄີຍໄປຈັກເທື່ອຫັ້ນນະ. ກະຕິດຕາມເບິ່ງພີ່ນ້ອງວ່າບ່າວເຕັງຄຳຈະໄປຫານ້ອງວັນເຈີຫຼືບໍ່ເນາະ ເພາະວ່າຍັງບໍ່ເຄີຍເຂົ້າໄປນານ້ອງວັນຈັກເທື່ອ. ກະລອງຕິດຕາມເບິ່ງນຳກັນວ່າບ່າວເຕັງຄຳຈະໄປຫານ້ອງວັນໄດ້ຢູ່ບໍ່ ຢູ່ຖຽງນາເນາະ. ໄປເບິ່ງນຳກັນພີ່ນ້ອງ. ອ່ະ ນ້ອງວ່າມີກົກມະຂາມໃຫຍ່ພີ່ນ້ອງ ກະໜ້າຈະກົກມະຂາມໂຕນີ້ແຫຼະນີ້ເນາະ. ດຽວເຮົາຈະເຂົ້າໄປເບິ່ງນີ້ ທົ່ງນາຂອງນ້ອງຈະຢູ່ປະມານນີ້ພີ່ນ້ອງເອີຍ. ດຽວເຮົາຕິດຕາມເບິ່ງນຳກັນວ່າບ່າວເຕັງຄຳຊິໄປຖືກຫຼືບໍ່ເນາະ. ກະເດົາໄປນີ້ລະພີ່ນ້ອງເອີຍ ເພາະວ່າເຮົາກະບໍ່ທັນໄດ້ເຄີຍມາຈັກເທື່ອນະ. ມັນເປັນທາງລົດໄຖເນາະ. ດຽວເຮົາຕ້ອງຈອດລົດໄວ້ແຖວນີ້ລະ. າໜ້າຈະຈອດລົດໄວ້ແຖວນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ໜ້າຈະເອົາລົດຈັກໄປຕາມເສັ້ນທາງລົດໄຖນີ້ເລີຍເນາະ. ກະເພິ່ນວ່າຈະໄປຮອດຢູ່ ນີ້ຈະມີໜອງຕາມທີ່ນ້ອງວ່າເລີຍ ນີ້ມີໜອງຢູ່ຈຸດນີ້ເນາະ. ເສັ້ນທາງກະຄ່ອນຂ້າງລຳບາກໜ້ອຍໜຶ່ງ ເພາະວ່າເປັນທົ່ງນາເກົ່າພີ່ນ້ອງເອີຍ. ເພິ່ນໜ້າຈະປະເປັນເຮືອແລ້ວບໍ່ ຫຼືວ່າຈັ່ງໃດເນາະ. ດຽວເຮົາຈະເອົາລົດຈັກເຂົ້າໄປເລີຍ ກະມາລຸ້ນນຳກັນວ່າເຮົາຊິໄປຮອດຫຼືບໍ່ເນາະພີ່ນ້ອງເນາະ. ມາລຸ້ນນຳກັນພີ່ນ້ອງເອີຍ. ຊິບໍ່ພະລາດບໍ່ເນາະພີ່ນ້ອງເນາະ ລອງເບິ່ງເນາະພີ່ນ້ອງ. ຄັນພະລາດລົ້ມກະຢ່າຫົວກັນເດີພີ່ນ້ອງເດີ. ຖ້າວ່າລົດບ່າວຕຽງຄຳລື່ນລົ້ມກະຢ່າຫົວເດີ. ຕາມທາງລົດໄຖເພິ່ນວ່າ ລຸຍເລີຍພີ່ນ້ອງ ລຸຍແຫຼກ ລຸຍແຫຼກ. ຊິບໍ່ຫຼົງທາງບໍ່? ໄປທາງໃດພີ່ນ້ອງ? ທາງນີ້ ເພື່ອຊິໄປຮອດນານ້ອງວັນບໍ່ທຳມະດາເດີພີ່ນ້ອງເດີ. ດຽວຂໍອະນຸຍາດປິດກ້ອງກ່ອນພີ່ນ້ອງເອີຍ ເສັ້ນທາງກະໜ້າຈະລຳບາກຊະເຫຼືອເກີນ. ດຽວຕິດຕາມເບິ່ງນຳກັນ ບ່ອນທີ່ມັນສະດວກ ດຽວບ່າວຕຽງຄຳເກັບບັນຍາກາດໃຫ້ເບິ່ງເນາະ. ນີ້ວິວທຳມະຊາດສວຍງາມພີ່ນ້ອງເອີຍ. ໜ້າຈະໄປບໍ່ໄດ້ແລ້ວພີ່ນ້ອງເອີຍ ດຽວເຮົາຈອດລົດໄວ້ນີ້ກ່ອນ. ດຽວຈອດລົດໄວ້ນີ້ກ່ອນພີ່ນ້ອງເອີຍ ດຽວເຮົາຈະຍ່າງໄປເອົາເນາະ ເພາະວ່າລົດໜ້າຈະໄປບໍ່ຮອດລະ. ດຽວເຮົາຫາເບິ່ງນ້ອງວັນກ່ອນ ເພາະວ່າລົດໜ້າຈະໄປບໍ່ຮອດລະ ບາງທີກະຢູ່ມໍ່ໆນີ້ກະອາດຈະເປັນໄປໄດ້ເນາະ. ດຽວເຮົາມາເບິ່ງທົ່ງນາແຖວນີ້ກ່ອນ ເພາະວ່າເສັ້ນທາງມັນກະເປັນລັກສະນະແບບຊີ້ລະພີ່ນ້ອງເອີຍ ກະເລີຍບໍ່ຮູ້ວ່ານານ້ອງຢູ່ຈຸດໃດແທ້ເນາະ. ໂອ້ ເສັ້ນທາງທາງນີ້ພີ່ນ້ອງເອີຍ ບໍ່ແມ່ນຢູ່ຈຸດນັ້ນ. ເສັ້ນທາງເພິ່ນໜ້າຈະໄປທາງນີ້ຫຼາຍກວ່າ. ດຽວ ໂອ້ ເສັ້ນທາງກໍບໍ່ທຳມະດາພີ່ນ້ອງ ມັນເປັນເສັ້ນທາງທຳມະຊາດຫັ້ນນະ. ບໍ່ຮູ້ວ່າຈະແມ່ນບໍ່ນໍ. ນີ້ກໍເສັ້ນທາງທຳມະຊາດອີ່ຫຼີເລີຍ ເອົາລົດຈັກເຂົ້າມາກໍໜ້າຈະຍາກສົມຄວນຢູ່. ໂອ້ ມາທາງນີ້ພີ່ນ້ອງ ດຽວເຮົາເຈີຖຽງນາ ຖຽງນາຂອງປະຊາຊົນແຖວນີ້ລະ ດຽວເຮົາຊິຖາມເບິ່ງວ່ານານ້ອງວັນຢູ່ແຖວໃດເນາະ. ນີ້ກໍໜ້າຈະເປັນຖຽງນາພີ່ນ້ອງເອີຍ. ດຽວເຮົາໄປຖາມເບິ່ງເພື່ອນທາງນີ້ ເພິ່ນກຳລັງມຸງຫຼັງຄາ. ສະບາຍດີ. ໂອ້ຍ ມາຖືກເສີຍ. ໂອ້ ຄົນເກັ່ງຄືເຈົ້າເນາະ. ໂອ້ ປະລົດໄວ້ຢູ່ພຸ້ນເລີຍ ມາເປະເລີຍນີ້. ເບິ່ງດູ ຈະເອ ກຳລັງກິນຫຍັງ? ກິນມ້ຽງ ກິນມ້ຽງ. ເຫັນບໍ່? ຂ້ອຍມາຫາຈົນເຫັນລົດຈອດໄວ້ຫັ້ນ ຄິດວ່າ ໂອ້ ເບິດທາງໄປ ເບິດທາງໄປຄັກໆແລ້ວວ່າ. ກໍເລີຍຈອດລົດໄວ້ຫັ້ນພີ້. ມຸງໄມ້ບໍ່ນີ້? ເອີນະ. ພີ້ ພີ່ນ້ອງເອີຍ ເຮັດຖຽງເນາະ. ໂຕນັ້ນບໍ່ຖຽງເກົ່າ. ແມ່ນລະ. ເບິດໂຕນັ້ນເນາະ ເບິດຄຸນນະພາບ ລະເຮັດໃໝ່. ໂອ້ ໂຕນີ້ກະຍັງບໍ່ທັນໄດ້ດຳເລີຍບໍ່ນີ້? ຍັງບໍ່ທັນໄດ້ດຳເລີຍ. ດຽວເຮົາເລາະມາກ່ອນ ເຈີອ້າຍເພິ່ນລະ ເຈີອ້າຍເຈີເອື້ອຍເພິ່ນລະ ໜ້າຈະຢູ່ແຖວໆນີ້ລະເນາະ. ຕາມຫາເບິ່ງກ່ອນ ບໍ່ຮູ້ວ່າຢູ່ຈຸດໃດ. ໂອ້ ກາງາມຂະໜາດ ພີ່ນ້ອງເອີຍ ສວຍງາມກາ. ຈະມີຖຽງຢູ່ສອງສາມຖຽງ ກໍຖືວ່າບຸກປ່າລຸຍຕົມມາຖືກແລ້ວ ພີ່ນ້ອງເອີຍ. ກະໄດ້ເຫັນນານ້ອງວັນລະ ມາຮອດທົ່ງໄຮ່ທົ່ງນາແລ້ວ. ຈ໊ະເອ ຫັ້ນ ຫັ້ນ ດຽວມາທາງນີ້ຊະ. ໄປເບິ່ງດູ ນາງເອກເຮົາຢູ່ໃສ? ລູກຊາວໄຮ່ຊາວນາ ພີ່ນ້ອງເອີຍ. ດຽວບ່າວຕາຄຳພາໄປເບິ່ງນ້ອງວັນ ໜ້າຈະໂລກາຢູ່ພຸ້ນແຫຼະ ພີ່ນ້ອງ. ໄປພຸ້ນແຫຼະພີ່ນ້ອງ ດຽວໄປເບິ່ງຢູ່ຈຸດໂລກາພຸ້ນແຫຼະ ບໍ່ຮູ້ວ່າຊິແມ່ນນ້ອງວັນຫຼືບໍ່ເນາະ ຕິດຕາມເບິ່ງນຳກັນ. ມີພະຢູ່ບໍ່ແຖວນີ້ນະ? ມີພະຢູ່ຫວາແຖວນີ້? ພະລາດຫັ້ນນະ ພະລາດມີຢູ່ບໍ່? ພະລາດມີຢູ່ບໍ່ແຖວນີ້? ຄັນມີລະຊິບໍ່ຍ່າງຫັ້ນນະ ພະລາດລົ້ມຫັ້ນນະ. ໂອ້ຍ ຍັງງົງຢູ່. ໂອ້ ຄືກາຍາວແທ້ເນາະ ແຖວນັ້ນແຮງຍາວ ມັນຊິເປັນໝາກລະຕິຫັ້ນນະ. ເຈີແລ້ວພີ່ນ້ອງ ພຸ້ນນະ ລູກຊາວນາ. ໂອ້ ເຮົາຊິເຂົ້າຢູ່ບໍ່ເຮົານີ້? ວັນເທົ່າໃດໂລການີ້? ມື້ລະແສນ. ມື້ລະແສນ. ໂອ້ ເຂົ້າໄປຈັດການເລີຍຊັ້ນນະພີ່ນ້ອງເອີຍ ມື້ລະແສນແຫຼະ. ສົມມຸດມາຕອນແລງນີ້ ໜ້ອຍດຽວກໍໄດ້ເດ້ເນາະ ມື້ໜຶ່ງເນາະ ໄລ່ມື້ໜຶ່ງແລ້ວຫວາ. ເຈີນ້ອງວັນແລ້ວພີ່ນ້ອງ ກັບເອື້ອຍເພິ່ນກຳລັງໂລກາຢູ່. ດຽວເຮົາຊິເຂົ້າໄປເບິ່ງວິທີການໂລກາເພິ່ນ ຊິໃຫ້ເພິ່ນເຕະຕົມໃສ່ໜ້າກ້ອງເລີຍ. ໄປ ດຽວລຸຍເຂົ້າໄປຕາກາກ່ອນໜ້ອຍໜຶ່ງ. ອຶບ ໂອ້ຍ ໂອ້ ໂອ້ຍ ຕາການີ້ຄືຫຼາຍໄຮ່ແທ້ຫວາ. ຮອດເຂດໃດແນ່ນີ້ ນານີ້ ແມ່ນເບິດບໍ່ຫະ? ປາດໂທ້ ສ່ຳຊິກິນເຂົ້າປີໜ້າ. ສາມຄົນ ສາມຄົນຫຼົກ. ແລ້ວໃຜດຳບາດນີ້? ສາມຄົນນີ້ແຫຼະ. ອໍ ຫຼົກເອງ ດຳເອງ. ດຳສອງມື້. ສະແດງວ່າມື້ນີ້ຫຼົກກາໄວ້ ມື້ອື່ນດຳ. ຕອນເຊົ້າແຫຼະດຳ. ຕອນແລງແດດກະກາແນ່ກະ ກະຫຼົກກາພີ່ນ້ອງເອີຍ. ນີ້ເຫັນບໍ່? ໂອ້ຍ ເຕະແຮງໆເລີຍແມ່. ເຕະໂລດ ແນວມາທົ່ງນາເນາະ ກະເປື້ອນແນ່ລະເວີຍ. ເອົາ ນ້ອງເຕະມາທາງນີ້ຊະບາດນີ້ ອ້າຍຊິມາຢູ່ທາງພີ້ບາດນີ້. ເຮັດເບິ່ງດູ ນີ້ ສາວວັນບ້ານນາ. ມາເດີ ຫຼິ້ນຂີ້ຕົມ. ເຂົາວ່າຫຼົກການີ້ຄືວ່າແພງກວ່າເນາະ. ແມ່ນ. ເຂົາຈ້າງຫັ້ນນະ. ອໍ ຄືຈ້າງແພງກວ່າຊັ້ນນະ. ມັນເມື່ອຍບໍ່? ເມື່ອຍກວ່າດຳ. ຈັບແອວ. ເອີ ມັນເຈັບແອວເດ້ພີ່ນ້ອງເອີຍ ລົກກ້າ. ກ້າຍາກແຮງເລີຍ. ເອີ ຄັນກ້າທີ່ວ່າແບບມັນແໜ້ນເນາະ ມັນບໍ່ມີນ້ຳ ມັນແໜ້ນ ມັນກະເຕະກະເຈັບຕີນອີກພີ່ນ້ອງເອີຍ. ມີແຕ່ຂີ້ຕົມນີ້ເຕະກະຍາກ. ດິນໜຽວໆ ແນວນີ້ ນີ້ ໂຕນີ້ນີ້ ດຶງຄວາມມັນຍາກໜຶ່ງມື້ກີ້ນີ້ ເຮັດບາດນີ້ ປ້ຳ ນັ້ນ ເຫັນບໍ່? ບໍ່ທຳມະດາ ລູກຊາວນາພີ່ນ້ອງເອີຍ ຫຼັງສູ້ຟ້າໜ້າສູ້ດິນ. ທຸກໆປີຮອດລະດູການກະໝູນວຽນກັນແບບຊີ້ທຸກປີ ທຸກປີແຫຼະພີ່ນ້ອງ. ຈັກມື້ລະ ເຮັດນານີ້? ສາມມື້ບໍ? ສາມມື້ນີ້. ໂດຍ. ໂອ້ ໝ່ອງຂອງນ້ອງວັນຈົນເປັນຂຸມບໍ່ໄດ້ແຖວນະ. ຄືບໍ່ຊວນອ້າຍບ່າວມາລົກຊ່ອຍ ມາດຳຊ່ອຍ? ຮະ? ຊວນໃຜ? ຊວນຜູ້ບ່າວມາລົກຊ່ອຍ. ໂອ້ຍ ບໍ່ມີຜູ້ບ່າວ. ໂອ້ ຊວນອ້າຍບ່າວແມ່ມາລົກນີ້ ຊວນຜູ້ບ່າວເອື້ອຍນຳ ຜູ້ບ່າວນ້ອງນຳ. ໂອ້ຍ ເຂົາບໍ່ລົງທຶນລົກນຳດອກ ເນາະ. ມີແຕ່ມື້ລະແສນແມ່ນບໍ່ ເຂົາຈັ່ງລົກແມ່ນບໍ່? ກ້າກະຈະມີຈຸດງາມຈຸດຂີ້ຮ້າຍພີ່ນ້ອງ ຄືຢູ່ຈຸດນັ້ນ ນ້ອຍໆ ຫ່ຽວໆ ນະ ມັນກະຊິເປັນຢູ່ຫວາຈຸດນະ? ເປັນ ເປັນຢູ່ເນາະ ແຕ່ໝໍນີ້ພັດຄືວ່າຂຶ້ນ ແບບ ແຮງຂະໜາດ. ເອີ ບ່ອນໃດມີຂີ້ງົວແດ່ລະຂຽວຂຶ້ນເນາະ. ໂດຍ. ອໍ ພີ່ນ້ອງ ມັນຄືຍາວແທ້ເນາະ ຍາວແຮງອີ່ຫຼີພີ່ນ້ອງ ຈົນຢາກພຽງກາງຂາລະ. ບໍ່ໄດ້ໃສ່ປຸ໋ຍໃສ່ຫຍັງເລີຍ ໃສ່ ເອີ ມີແຕ່ໃສ່ຂີ້ງົວຂີ້ຄວາຍຫັ້ນ ຄືວ່າແຫຼະ ຢູ່ບ້ານເຮົາຂີ້ງົວຂີ້ຄວາຍຫຼາຍເດ້ ກະເລີຍໃສ່ຝຸ່ນຄອກພີ່ນ້ອງເອີຍ. ໃສ່ຝຸ່ນຄອກໃນການ ໃສ່ຝຸ່ນຫັ້ນນະ ເອົາຝຸ່ນຄອກ ເອົາຂີ້ງົວຂີ້ຄວາຍມາເຮັດຝຸ່ນ. ທົ່ງນາກະໄດ້ໃສ່ບໍ່? ບໍ່ໄດ້ໃສ່ທົ່ງນາ. ມາໃສ່ແຕ່ຕະກ້ານີ້ ດຳທຳມະຊາດ. ຜູ້ນັ້ນກະນ້ອງອີກຫວາ ຜູ້ນັ້ນກະ? ແມ່ນເລີຍ ເອື້ອຍນ້ອງວັນ ເອື້ອຍນ້ອງວັນ. ເອີ ຜູ້ເອື້ອຍນ້ອງວັນ ບໍ່ແມ່ນຜູ້ອັນ ບໍ່ແມ່ນເນາະ ບໍ່ແມ່ນເມຍຜູ້ໄປເຮັດອັນນັ້ນເນາະ ເມຍຜູ້ອີກຜູ້ໜຶ່ງຫັ້ນແມ່ນບໍ່? ຜູ້ຕອກສັງກະສີເທິງຫຼັງຄາແມ່ນບໍ່? ແມ່ນເຈົ້າບໍ່ ອັນນ່າ ເຈີກັບອ້າຍມື້ນະຫະ? ເອີ ຂຽນ ບ່ອນ ບໍ່ແມ່ນອີກເນາະ ບ່ອນຂຽນເບີໃຫ້ຫັ້ນເນາະ ຄືຫຼາຍຄົນແທ້. ໂຕນັ້ນແຫຼະນ້ອງເຮັດນາຢູ່ບ້ານນາດີ. ເອີ ເຮັດນຳແມ່ຍ່າເຂົາ. ເອີ ອັນນີ້ລະເຮົາລະມາເຮັດແຕ່ອ້າຍນ້ອງເຮົາເນາະ. ແມ່ນເລີຍ. ເອີ ສະແດງວ່ານາງວັນນີ້ປີໜ້າ ນ້ອງເອີຍ ນ້ອງແບ່ງໄວ້ກິນຜູ້ດຽວໂລດ ສະບາຍ. ເອີ ໄລ່ແຮງງານແລ້ວກະນ້ອງກະແບ່ງໄວ້ກິນສະເພາະນ້ອງເລີຍນະ. ບໍ່ແລະ ກິນຜູ້ດຽວ. ເອື້ອຍເບິດແລ້ວກະຢ່າແລ້ວ ບາດນີ້ໃຫ້ຊື້ເອົາແລ້ວ. ນີ້ແຫຼະຄວາມສາມັກຄີພາຍໃນຄອບຄົວພີ່ນ້ອງເອີຍ ເຂົາເຈົ້າບໍ່ໄດ້ຈ້າງ ເພາະວ່າອັນໜຶ່ງຄືກຳລັງຊັບເນາະ ກຳລັງຊັບບໍ່ມີກະພາກັນເຮັດເອົາເອງ ເຖິງວ່າຈະດົນຈະນານສ່ຳໃດກະຊ່ອຍໆກັນ ອ້າຍນ້ອງສາມສີ່ອ້າຍນ້ອງເພິ່ນກະເຮັດເອງ ບັນດາຜູ້ຊາຍເພິ່ນຈະໄຖນາແມ່ນບໍ່? ໂດຍ. ວຽກຂອງຜູ້ຊາຍນີ້ຈະໄຖນາ ຄາດນາ ແລ້ວກະສ້ອມແປງວຽກທີ່ແຮງງານຍິງອາດຈະເຮັດບໍ່ໄດ້ຫັ້ນນະ ເພິ່ນກະຈະມີການແບ່ງວຽກກັນຈັ່ງຊີ້ລະພີ່ນ້ອງ. ພີ່ນ້ອງເພິ່ນລົກກ້າສາມເອື້ອຍນ້ອງ ໄດ້ລູກຈັກຄົນລະຜູ້ນີ້ນະ ເອື້ອຍຜູ້ນີ້? ໜຶ່ງ. ຄົນດຽວ. ໂດຍ. ຊື່ຫຍັງເກາະ? ຊື່ທຶກ. ທຶກ. ໂດຍ. ເອີ ເປັນເອື້ອຍຜູ້ທິດນ້ອງວັນບໍ? ໂດຍ. ເອີ ນ້ອງວັນລະຍັງບໍ່ທັນໄດ້ຈັກຄົນເນາະ ຜູ້ບ່າວຫັ້ນນະ ຍັງບໍ່ທັນໄດ້ຈັກຄົນ. ເອີ ຄັນໄດ້ກະອ້າຍກະຍອມລະ. ຈັກໃຜຊິຈີບເຂົານີ້ ເຂົາມັກຄົນຂາວພຸ້ນ. ເອີ ເຂົາບໍ່ມັກຄົນດຳ. ເອີ. ເຮົາພັດຄົນດຳເນາະ. ກະສູ້ຊົນໄປຕາມວິຖີຊີວິດພີ່ນ້ອງ. ອັນນີ້ຈົ່ງໄວ້ເຮັດຫຍັງອັນນີ້? ຈົ່ງໄວ້ເຮັດຫຍັງອັນນີ້ ຮະ? ຢ້ານມັນຝົນດຽວ. ເອົ້າ ມັນຢູ່ເຄິ່ງກາງເລີຍ. ໝາຍໄວ້ບໍ? ໂດຍ. ໂຕນີ້ເຂົ້າຫຍັງຊະ? ເອົາ ຢ້ານໂຕນີ້ກັບໂຕນີ້ ຢ້ານມັນລົງດິນດຽວລະ. ດິນໃຜຊະໂຕນີ້? ກ້າມັນແນວຕ່າງຫາກ. ເອີ ຝັ່ງນັ້ນຕ່າງຫາກ ຝັ່ງນີ້ຕ່າງຫາກ. ວ່າເຂົ້າຄົນລະຢ່າງບໍ? ໂດຍ. ເຂົ້າດໍກັບເຂົ້າງັນບໍ? ແນວນັ້ນບໍ? ເຂົ້າດໍກັບເຂົ້າງັນແນວນັ້ນບໍ? ແມ່ນແຫຼະ. ເອີ ເນາະ ຫຼາຍແນວແທ້. ຄືບໍ່ເອົາເຂົ້າແນວດຽວເລີຍ? ຢ້ານມັນບໍ່ເປັນ. ຢ້ານມັນບໍ່ເປັນ. ເອົາ ແຕ່ລະປີໂຕໃດໄດ້ຊັ້ນນະ? ເຂົ້າໂຕນີ້. ຫາ ເຂົ້າໂຕນີ້ໄດ້ ຄືບໍ່ເອົາໂຕນັ້ນເບິດຊັ້ນ? ເອົາ ໂຕນີ້ກໍເປັນ. ຮະ ໂອ້ຍ ເລືອກອັນໜຶ່ງຊະບໍ່? ໂຕໃດກໍເປັນເບິດວ່າ ຮັກເອື້ອຍເສຍດາຍນ້ອງຫັ້ນນະ ກໍເລີຍເອົາໄວ້ໝົດ. ໂອ້ ເນາະພີ່ນ້ອງ ທົ່ງນາເພິ່ນ ເພິ່ນດຳໄດ້ບໍ່ ຈັກໄຮ່ລະ ສອງໄຮ່ ສາມໄຮ່? ໄດ້ຫົກແລ້ວ ຫົກໄຮ່. ຫົກໄຮ່ກໍຍັງຫຼາຍຢູ່ພີ່ນ້ອງ. ນາກໍເປັນນາມູນພີ່ນ້ອງເອີຍ ເປັນນາມູນ ພໍ່ແມ່ປະໄວ້ໃຫ້ກໍ. ລື່ນກັນຈັກປີສອງເອື້ອຍນ້ອງນີ້? ຫຼາຍປີແລ້ວ ປະມານອ້າຍອີກຄົນ. ນ້ອງຂອງເຈົ້າເອງຫັ້ນນະ. ນ້ອງພີ່ນ້ອງ ກະໃນການມານານ້ອງວັນກະຖືວ່າຮອດແລ້ວພີ່ນ້ອງເອີຍ ປະສົບຜົນສຳເລັດແລ້ວ ໄດ້ເຫັນນາພຸ້ນແຫຼະ ເສັ້ນທາງກະສຸດຍອດ. ຍາມຝົນນີ້ກະສ່ວນໃຫຍ່ຈະເປັນເສັ້ນທາງທຳມະຊາດ ພາຫະນະທີ່ເຂົາເຈົ້າທ່ຽວໃນເສັ້ນນີ້ກະສ່ວນໃຫຍ່ແລ້ວກະຈະເປັນລົດໄຖເນາະ ແລ້ວກະລົດຈັກກະໜ້າຈະມາຮອດຢູ່. ຕໍ່ໄປນີ້ຍັງມີອີກບໍ່ນາຄົນ? ເຂົາບໍ່ເຮັດແລ້ວເນາະ ມີແຕ່ ສຸດທ້າຍມີແຕ່ນາແຖວເຮົານີ້ແມ່ນບໍ່ ທີ່ຍັງເຮັດ? ກະສູ້ໆ ນາຂອງນ້ອງວັນກະມີສາມເຈົ້າທີ່ເຮັດນຳກັນ ກະມີອ້າຍນ້ອງເຂົາເຈົ້າຫັ້ນແຫຼະ ປັນກັນເຮັດເນາະ. ກະໃນການມາຢາມນ້ອງວັນຢູ່ຖຽງນານີ້ກະຖືວ່າບ່າວຕຽງຄຳກະມາຮອດແລ້ວເນາະ ກະຊິໄດ້ຈົບຄລິບພຽງແຕ່ສ່ຳນີ້ກ່ອນ ພົບກັນໃໝ່ໃນຄລິບໜ້າ. ດຽວໄປລໍເບິ່ງວ່ານ້ອງວັນວ່າຈະພາໄປຫາໜໍ່ ບໍ່ຮູ້ວ່າຈະໄດ້ຫຼືບໍ່ໄດ້ ດຽວຕິດຕາມເບິ່ງໃນ EP ໜ້າ. ສຳລັບ EP ນີ້ຂໍຈົບພຽງເທົ່ານີ້ກ່ອນ ຂອບໃຈ ບາຍບາຍ. ເຄີຍເຕະອັນນະຂີ້ຕົມໃສ່ໜ້າດຽວຢູ່ບໍ່? ນີ້ຄືເອື້ອຍນ້ອງວັນພີ່ນ້ອງ.